ສະບາຍດີໝູ່ເພື່ອນເນາະ, ມື້ນີ້ບ່າວດຳກໍຊິມາປາດຫອຍເນາະ, ຊິເຮັດບົວແອວ. ຖ້າເຮົາບໍ່ປາດມັນກໍຊິບໍ່ຕິດເນາະ ເວລາເຮົາຊິເຮັດບົວ, ເພາະວ່າເຮົາບໍ່ໄດ້ໃສ່ບົວສຳເລັດຮູບ, ເພາະວ່າເຮົາໃສ່ບົວແບບເຮົາເອົາປູນເຮັດເອົາເນາະ, ເພາະສະນັ້ນມັນຊິແຕກ ຖ້າວ່າມັນຊິບໍ່ຈັບກັບພວກອັນນີ້ເນາະ. ອັນນີ້ເຮົາຕ້ອງປາດກ່ອນ, ປາດມັນເປັນຮອຍເປັນຮອຍ, ບັດເວລາເຮົາປາດປູນມັນຊິຕິດເນາະ, ຊິບໍ່ແຕກ. ມາເບິ່ງກັນພີ່ນ້ອງ. ເພາະວ່າຕອນເຮົາສາບ ເຮົາບໍ່ໄດ້ຂີດຮອຍແບບນີ້ເນາະ, ເພາະສະນັ້ນ ເຮົາຂັດມັນ ເຮົາຕ້ອງ ບັດເຮົາຊິເຮັດບົວ ເຮົາຕ້ອງປາດແບບນີ້ພີ່ນ້ອງ, ມັນເປັນຮອຍເນາະ. ປາດເບິດບົວແອວ. ບາງຄົນ ຫຼາຍຄົນກໍບໍ່ຮູ້ວ່າບົວແອວແບບໃດເນາະ. ບົວແອວນີ້ກໍຄືວ່າ ເທິງໆເຮົາໃສ່ສີໜຶ່ງ ເທິງລຸ່ມເຮົາໃສ່ສີໜຶ່ງ ຢູ່ກາງເຮົາກໍໃສ່ເປັນບົວ ຂັນ ແບບວ່າຂັນສີໄວ້ເນາະ. ພີ່ນ້ອງ ບັດເຮັດແລ້ວຊິຖ່າຍໃຫ້ເບິ່ງວ່າ ບາງຄົນບໍ່ຮູ້ເນາະ ວ່າແບບໃດ. ສຳລັບມື້ນີ້ສ່ຳນີ້ພີ່ນ້ອງ.